ເພື່ອເປັນການຊຸກຍູ້ແກ້ໄຂຊ່ວຍເຫຼືອປະຊາຊົນພາຍໃນເມືອງປາກຊັນທີ່ຖືກຜົນກະທົບຈາກພາຍຸໃນເດືອນກໍລະກົດ ແລະ ເດືອນຕຸລາຜ່ານມາ, ເຊິ່ງກ່ອນໜ້ານີ້ທາງການຈັດຕັ້ງທຸກພາກສ່ວນກໍໄດ້ໃຫ້ການຊ່ວຍເຫຼືອປະຊາຊົນເພື່ອໃຫ້ທັນກັບສະພາບການ. ໃນວັນທີ 21 ຕຸລາ 2025 ຜ່ານມານີ້, ຕາງໜ້າໃຫ້ຄະນະພັກ, ຄະນະປົກຄອງເມືອງປາກຊັນ ແຂວງບໍລິຄຳໄຊ ນຳໂດຍທ່ານ ສຸລິຈັນ ທ່ຽງຈັນໄຊ ຄະນະປະຈຳພັກເມືອງ, ຮອງເຈົ້າເມືອງປາກຊັນ ໄດ້ສົມທົບກັບຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ເພື່ອສືບຕໍ່ນຳເອົາເຄື່ອງອຸປະໂພກບໍລິໂພກປະເພດເຂົ້າສານຈ້າວ ຈຳນວນ 3 ໂຕນ ທີ່ຮັບການຊ່ວຍເຫຼືອຈາກລັດຖະບານສາກົນປະເທດຍີ່ປຸ່ນ ລົງເຄື່ອນໄຫວຊ່ວຍເຫຼືອແຈກຢາຍເຂົ້າສານຈ້າວ ມອບໃຫ້ພໍ່ແມ່ປະຊາຊົນຢູ່ຫ້າບ້ານ ມີຈຳນວນ 250 ຄອບຄົວ, ໃນນັ້ນມີບ້ານທ່າບໍ່, ບ້ານສອງຄອນ, ບ້ານປັດຊຸມ, ບ້ານສີສະອາດ ແລະ ບ້ານສີບຸນເຮືອງ ທີ່ຖືກຜົນກະທົບຈາກໄພພິບັດພາຍຸວິພາໃນເດືອນກໍລະກົດ ເຮັດໃຫ້ເກີດມີນ້ຳຖ້ວມທີ່ຢູ່ອາໄສ, ເຮືອນຊານ, ສັດລ້ຽງ ແລະ ເນື້ອທີ່ທຳການຜະລິດຂອງພໍ່ແມ່ປະຊາຊົນໄດ້ຮັບຜົນກະທົບ ແລະ ເສຍຫາຍຫຼາຍສົມຄວນ ແລະ ນອກນັ້ນ ການນຳຂອງເມືອງປາກຊັນ ນຳໂດຍທ່ານ ແກ້ວວິໄລ ໄຊຍະຈັກ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງປາກຊັນ ແລະ ທ່ານ ຫົງທອງ ພັນປະດິດ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ, ພະນັກງານກໍ່ສ້າງຮາກຖານເຂດບົວແວງຄຳ ໄດ້ນຳເອົາເຄື່ອງຊ່ວຍເຫຼືອໄພພິບັດຈາກພາຍຸບົວລອຍ ໃນເດືອນຕຸລາທີ່ຜ່ານມານີ້ ໄປມອບໃຫ້ແກ່ອົງການປົກຄອງບ້ານທ່າບໍ່, ບ້ານສອງຄອນ ແລະ ບ້ານທົ່ງນ້ອຍ. ສຳລັບເຄື່ອງຊ່ວຍເຫຼືອທີ່ນຳມາມອບໃຫ້ແກ່ສາມບ້ານຄື ເຂົ້າສານ, ປາກະປ໋ອງສຳເລັດຮູບ, ໝີ່ສຳເລັດຮູບ, ນ້ຳດື່ມ ແລະ ອື່ນໆ ເພື່ອຈັດແບ່ງ ແລະ ແຈກຢາຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບໃນສະເພາະໜ້າຕື່ມອີກ.